ພິທີປະກາດສ້າງຕັ້ງຕາແສງຫົວຊຽງ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 13 ກໍລະກົດ 2026 ໂດຍການເຂົ້າຮ່ວມຂອງທ່ານ ທະວີໄຊ ໝາກຊົມພູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ຜູ້ຊີ້ນຳເມືອງໄຊທານີ, ທ່ານນາງ ສີດາ ບຸນມາ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກວດກາພັກ ອົງການກວດກາລັດເມືອງໄຊທານີ, ມີຄະນະຮັບຜິດຊອບສ້າງຕັ້ງຕາແສງຂັ້ນນະຄອນຫຼວງວຽງຈັນ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງໄຊທານີ, ພ້ອມດ້ວຍຄະນະພັກເມືອງ, ຫົວໜ້າຫ້ອງການ, ເລຂາພັກ, ນາຍບ້ານ, ອົງການຈັດຕັ້ງທຸກພາກສ່ວນພາຍໃນ 23 ບ້ານ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ ທ່ານ ເພັດສົມພອນ ແສນສີ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງໄຊທານີ ໄດ້ຂຶ້ນຜ່ານບົດລາຍງານການສ້າງຕັ້ງຕາແສງຫົວຊຽງ ໄດ້ກ່າວວ່າ ໂດຍປະຕິບັດຕາມຂໍ້ຕົກລົງວ່າດ້ວຍການຮັບຮອງເອົາຈຳນວນຕາແສງໃນທົ່ວປະເທດ ສະບັບເລກທີ 147/ນຍ ລົງວັນທີ 17 ພະຈິກ 2025 ໂດຍອີງໃສ່ສະພາບຈຸດພິເສດຂອງເມືອງໄຊທານີ ເປັນເມືອງກວ້າງໃຫຍ່, ບັນດາບ້ານຢູ່ຫ່າງໄກກັນ, ເພື່ອເປັນການອຳນວຍຄວາມສະດວກໃຫ້ແກ່ປະຊາຊົນໄດ້ເຂົ້າເຖິງການບໍລິການທີ່ວ່ອງໄວຂຶ້ນເຕີມ, ເມືອງໄຊທານີຈຶ່ງໄດ້ກຳນົດມີຫ້າຕາແສງຄື ຕາແສງຊ້າງມີໄຊ, ຕາແສງທ່າງ່ອນ, ຕາແສງສີວິໄລ, ຕາແສງດົງບັງ ແລະ ຕາແສງຫົວຊຽງ. ເຊິ່ງຕາແສງຫົວຊຽງປະກອບມີສອງກຸ່ມບ້ານທີ່ໂຮມເຂົ້າກັນຄື ກຸ່ມຫົວຊຽງ ແລະ ກຸ່ມໂຄກສີວິໄລ, ລວມມີທັງໝົດ 23 ບ້ານ, ມີພົນລະເມືອງທັງໝົດ 44,521 ຄົນ, ຍິງ 22,304 ຄົນ, ມີ 9,541 ຄອບຄົວ, ມີ 11,015 ຫຼັງຄາເຮືອນ, ມີ 839 ໜ່ວຍ, ພົນລະເມືອງແບ່ງຕາມເຜົ່າ, ເຜົ່າລາວ 43,159 ຄົນ, ຍິງ 21,606 ຄົນ, ກວມເອົາ 96.94 ສ່ວນຮ້ອຍ, ເຜົ່າມົ້ງ 817 ຄົນ, ຍິງ 419 ຄົນ, ກວມເອົາ 1.83 ສ່ວນຮ້ອຍ, ເຜົ່າກຶມມຸ 545 ຄົນ, ຍິງ 279 ຄົນ, ກວມເອົາ 1.22 ສ່ວນຮ້ອຍ. ນອກນັ້ນ, ຕາແສງຫົວຊຽງແມ່ນມີເສັ້ນທາງເລກທີ 13 ໃຕ້ຜ່ານ ມີຄວາມຍາວ 20 ກິໂລແມັດ, ມີເສັ້ນທາງເຊື່ອມຕໍ່ແຕ່ຫຼັກ 21 ຫາເສັ້ນທາງ 450 ປີ, ມີເຂດນິຄົມອຸດສາຫະກຳ ແລະ ການຄ້າວຽງຈັນໂນນທອງ, ເຂດນິຄົມກວມລວມໄຊເສດຖາ, ນິຄົມອຸດສາຫະກຳນະຄອນຫຼວງວຽງຈັນ, ໂຮງຈັກ, ໂຮງງານ, ສະຖາບັນການສຶກສາ ແລະ ສຳນັກງານອົງການຕ່າງໆຫຼາຍແຫ່ງ. ນອກຈາກນີ້ຍັງມີດິນປູກຝັງທີ່ອຸດົມສົມບູນ, ມີທົ່ງນາເໝາະແກ່ການຜະລິດເຂົ້ານາປີ ແລະ ນາແຊງ, ມີຫ້ວຍນ້ຳທຳມະຊາດທີ່ເໝາະສົມແກ່ການປູກຝັງລ້ຽງສັດ ແລະ ການຊອກຢູ່ຫາກິນຂອງປະຊາຊົນໃນເຂດໃກ້ຄຽງ. ຈາກນັ້ນໃນພິທີຍັງໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການສ້າງຕັ້ງຄະນະພັກຮາກຖານຕາແສງສີວິໄລ, ຜ່ານຂໍ້ຕົກລົງແຕ່ງຕັ້ງບຸກຄະລາກອນຂອງຕາແສງຫົວຊຽງ, ພ້ອມທັງຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍໃຫ້ຜູ້ທີ່ມີຜົນງານດີເດັ່ນໃນການປະກອບສ່ວນສ້າງຕັ້ງຕາແສງຫົວຊຽງ ແລະ ຮ່ວມເປີດປ້າຍ ພ້ອມທັງລັ່ນຄ້ອງເກົ້າບາດ ເພື່ອເປີດພິທີຢ່າງເປັນທາງການ.